ໂອເຄທຸກຄົນ ກະສະບາຍດີ ສາວລາວສາຍດາວສະເຄທຸກຄົນແລ້ວເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງເຊນບ້ານແດງເນາະ. ໂອເຄ ຄລິບນີ້ເຮົາຊິພາມາຕັດແຜງຄໍໜ້າເນາະ. ຕໍ່ຈາກຄລິບທີ່ແລ້ວເນາະ ຄລິບທີ່ແລ້ວທີ່ເຮົາຕັດໂຄງເນາະ ຕັດໂຄງຫຼັງ ປົດລັອກສະກິນເທວະດາຕົວນ້ອຍຂັ້ນທີໜຶ່ງຕົວນັ້ນເນາະ. ແຕ່ວ່າຄລິບນີ້ເຮົາຊິປົດລັອກສະກິນເທວະດາຕົວນ້ອຍຂັ້ນທີສອງເນາະ. ມາ ດຽວເຮົາມາພາເບິ່ງລົດກັນເລີຍເນາະ ວ່າຈາກຄລິບທີ່ແລ້ວເຮົາຕັດໂຄງເປັນຈັ່ງໃດເນາະ. ໂອເຄ ກ່ອນຈະໄປຮັບຊົມຄລິບກໍຢ່າລືມກົດໄລ ກົດຕິດຕາມ ເພື່ອເປັນກຳລັງໃຈຂອງຄລິບຕໍ່ໄປເນາະ. ໂອເຄ ມາ ດຽວເຮົາໃຫ້ເບິ່ງລົດຂອງເຮົາເນາະ. ປົດລັອກສະກິນເທວະດາຕົວນ້ອຍຂັ້ນທີສອງຕົວນີ້ເນາະ. ໂອເຄ ມາ ໂອເຄເນາະ ນີ້ເນາະ ຕໍ່ຈາກຄລິບທີ່ແລ້ວທີ່ເຮົາຕັດໂຄງຫຼັງເນາະ. ດຽວມາຊົມກັນ ນີ້ ຊົງກໍຊິມານີ້ເນາະ ເປັນຍົນເລີຍ ນີ້ ໂອເຄເນາະ. ຄລິບທີ່ແລ້ວເຮົາກໍໄດ້ຕັດໂຄງເນາະ ເຮົາຊິເຮັດເປັນລົດຊົງເທັງເນາະ. ແລ້ວເຮົາກໍຍັງຊິຖອດພວກອັນນີ້ອອກຄືເກົ່າເນາະ ຢ້ຳຫຼາຍຄລິບແລ້ວວ່າຊິເອົາຕົວນີ້ອອກເນາະ. ຄລິບນີ້ເຮົາຊິມາຕັດແຜງຄໍໃຫ້ເບິ່ງ ແລ້ວກໍວິທີການຕັດເປັນຈັ່ງໃດເນາະ ໃຊ້ຫຍັງຕັດ ຕັດແນວໃດເນາະ ໃຫ້ມັນຕ່ຳ ເພາະວ່າຈາກທີ່ຂ້ອຍເບິ່ງເນາະ ຊົງຮູ້ສຶກວ່າທາງໜ້າຢາກສູງເນາະ ແບບມັນສູງໆເນາະ. ຄລິບນີ້ເຮົາຊິຕັດລົງເນາະ. ມາ ດຽວໃຫ້ເບິ່ງທາງໜ້າເນາະ ໃຫ້ຕັດແຜງຄໍໜ້ານີ້ແຫຼະ ນີ້ແຫຼະ ນີ້ແຜງຄໍຕົວນີ້ແຫຼະເນາະ ນີ້ເນາະ ຕັດອອກຂໍ້ໜຶ່ງເນາະ ຕັດອອກຂໍ້ໜຶ່ງ ອັນໃດ ຂໍ້ມັນມີສອງວັກເນາະ ຕັດອອກວັກໜຶ່ງ ແລ້ວກໍເຮົາກໍເອົາຊົກລົງ ແລ້ວກໍໜ້າມັນກໍຊິຕ່ຳລົງຈັກໜ້ອຍເນາະ. ໃຫ້ມັນພໍດີກັບຊົງເນາະ ເພາະວ່າຮູ້ສຶກວ່າທາງໜ້າຢາກສູງເນາະ. ເຮົາກໍຕັດລົງເນາະ. ໂອເຄ ມາ ດຽວເຮົາໄປສອນວິທີການຕັດກັນເລີຍເນາະ ວ່າຕັດແນວໃດ ເຮັດແນວໃດເນາະ. ໂອເຄ ດຽວເຮົາຂໍອະນຸຍາດຖອດຊຸດໜ້າອອກກ່ອນເນາະ ເພື່ອບໍ່ໃຫ້ເສຍເວລາເນາະ ແລ້ວເຮົາຕັດໄປຕອນທີ່ເຮົາກຳລັງເລີ່ມຕັດກັນເລີຍເນາະ. ໂອເຄ ໄປ. ໂອເຄທຸກຄົນ ຫຼັງຈາກນັ້ນເຮົາກໍໄດ້ຖອດອອກເປັນທີ່ຮຽບຮ້ອຍເນາະ. ນີ້ ຖອດອອກມາແລ້ວເຮົາກໍມາກໄວ້ເນາະ ນີ້ເນາະ ເຮົາໃຊ້ບັນທັດຂີດເນາະ ຂີດໃຫ້ມັນຕົງຢູ່ ແລ້ວກໍມາກໄວ້ເນາະ. ແລ້ວເຮົາກໍໃຊ້ຄືເກົ່າເນາະ ຫີນເຈຍຕັດຄືເກົ່າເນາະ. ເຮົາບໍ່ມີເລື່ອຍຕັດເຫຼັກເນາະ ເຮົາໃຊ້ຫີນເຈຍຕັດ ເຮົາຖະໜັດຫີນເຈຍຫຼາຍກວ່າ. ໂອເຄ ສຳລັບໃຜທີ່ຢາກເຮັດຕາມເນາະ ຄິດດີໆກ່ອນເດີ ກ່ອນຊິຕັດນະເດີ ຄິດດີໆກ່ອນ. ຄັນລົດໃຊ້ງານຫາບໍ່ແນະນຳໃຫ້ຕັດເນາະ ເພາະວ່າມັນບໍ່ແນ່ນອນເນາະ ລົດໃຊ້ງານຫັ້ນນະ ແບບເຮົາຂົນໜັກຂົນໜາແດ່. ອັນນີ້ຂ້ອຍຕັດ ເພາະວ່າລົດຂ້ອຍເຮັດຄລິບຢ່າງດຽວເນາະ ຂ້ອຍບໍ່ໄດ້ຂີ່ໃຊ້ງານຕົວຈິງເນາະ ແບບເຮັດຄລິບແລ້ວຂ້ອຍເອົາມາຈອດໄວ້ເນາະ ຂ້ອຍບໍ່ໄດ້ແບບບໍ່ໄດ້ຂີ່ຕະຫຼອດຫັ້ນນະ ເຮັດຄລິບໄປຊື່ເນາະ ຂ້ອຍລະຕັດເນາະ ເພາະວ່າຂ້ອຍເຮັດຄລິບເນາະ ລົດເຮັດຄລິບ ເວົ້າງ່າຍໆຊະ ແມ່ນລົດໃຊ້ງານເນາະ. ລົດໃຊ້ງານເຂົາມີຕ່າງຫາກເນາະ. ອັນນີ້ລົດເຮັດຄລິບໄປຊື່ເນາະ ຂ້ອຍຕັດໄດ້ຂອງຂ້ອຍ. ສຳລັບຄົນທີ່ຢາກຕັດຫັ້ນນະ ຄິດດີໆກ່ອນເນາະ ເສຍດາຍ ເສຍດາຍແຜງຄໍ ແລ້ວກໍໂຄງລົດຄືດຽວເນາະ ເສຍດາຍ ຄິດດີໆກ່ອນເດີ ກ່ອນຊິຕັດນະ. ໂອເຄເນາະ ເຂົ້າເລື່ອງກັນດີກວ່າ ເຮົາກໍໃຊ້ເປັນຫີນເຈຍຕັດຄືເກົ່າເນາະ ຫີນເຈຍຂອງເຮົາ ນີ້ ເຈຍໄປເກົ່າເນາະ ແງນໆໆໆ ມາ ດຽວເຮົາຕັດໃຫ້ເບິ່ງ. ດຽວຂໍໃຊ້ຜ້າປິດປາກກ່ອນເດີ ຂີ້ຝຸ່ນ. ມາ ດຽວເຮົາຕັດໃຫ້ເບິ່ງເນາະ ເນາະ. ໄຟໄມ່ເຂົ້າ. ກ້ອງເຫັນນະ ເຫັນບໍ່? ໂອເຄທ່ານຜູ້ຊົມ ຫຼັງຈາກນັ້ນເຮົາກໍໄດ້ຕັດເປັນທີ່ຮຽບຮ້ອຍເນາະ ແລ້ວກໍປະກອບເປັນທີ່ຮຽບຮ້ອຍເນາະ. ນີ້ ດຽວໃຫ້ເບິ່ງງານກ່ອນ ນີ້ເນາະ ຕັດຮຽບຮ້ອຍແລ້ວເນາະ. ນີ້ ຕັດເອງກັບມືເນາະ ເອົາເຈຍຕັດເນາະ. ດຽວໃຫ້ເບິ່ງງານກ່ອນເນາະ ງານມັນກໍຊິບໍ່ນຽນປານໃດເນາະ ເພາະວ່າເຮົາເຮັດເອງເນາະ. ນີ້ເນາະ ແຜງຄໍ ດຽວໃຫ້ເບິ່ງ ມາຟືນດູ ນີ້ເນາະ ຕັດເອງກັບມືເລີຍເນາະ. ນີ້ ຕັດເອງເນາະ ໃຊ້ເວລາໜຶ່ງມື້ເພື່ອຊິແລ້ວເນາະ ເພື່ອຊິຂາດ ປະມານນີ້ເນາະ. ສົກກະ ສ່ວນສົກນີ້ຂ້ອຍຕັດສະປຣິງເນາະ ຕັດສະປຣິງແລ້ວກະໂລະລົງປະມານເຂດນີ້ເນາະ ໂລະລົງ ນີ້. ຖ້າຜູ້ໃດຢາກໃສ່ນັອດ ຢາກໂລະແລ້ວກະໃສ່ນັອດເນາະ ໂຕເທິງນີ້ຕ້ອງໄດ້ເຈຍນັອດເນາະ ເພາະວ່າຄັນຖ້າບໍ່ເຈຍນັອດມັນຊິບໍ່ລົມເນາະ. ຖ້າບໍ່ມີອັນນີ້ມັນຊິບໍ່ລົມເນາະ ນີ້ ບໍ່ມີອັນນີ້ມັນຊິບໍ່ລົມເນາະ. ເຮົາຕ້ອງໄດ້ເຈຍນັອດເນາະ ເຈຍນັອດຊ່ວຍ ມັນຈັ່ງລົມເນາະ. ປະມານນີ້ເນາະ ຊົງລົດກໍໄດ້ ຕ່ຳໆເລີຍເນາະ. ປົກກະຕິຂາຄ້ຳເດີມມັນຊິຕັ້ງໄດ້ເນາະ ຂາຄ້ຳເດີມເນາະ ຂາຄ້ຳເດີມຊິຕັ້ງໄດ້. ຕອນນີ້ຂາຄ້ຳເດີມເລີ່ມແບບນີ້ເນາະ ຂາຄ້ຳເດີມແບບເລີ່ມຕົງເລີຍເນາະ ຕົງແບບນີ້ເລີຍເນາະ. ນີ້ ແບບມັນຕ່ຳແຮງເນາະ ນີ້ ໂຄດຕ່ຳເລີຍ ປະມານນີ້ເນາະ. ຕັດກໍໄດ້ ເຮັດຕາມເຂົາເລີຍເນາະ ເຮັດຕາມເຂົາໄດ້ເນາະ. ນີ້ ຕັດເອງກັບມືເນາະ ງົບນ້ອຍເລີຍເນາະ. ດຽວໃຫ້ເບິ່ງຄວາມສູງເນາະ ປະມານນີ້ເນາະ 4 ນິ້ວ ປະມານ 4 ນິ້ວເນາະ 4 ນິ້ວພໍດີເນາະ. ໂອເຄ ດຽວເຮົາຕັດໄປຕອນທີ່ເຮົາປະກອບຊຸດສີເນາະ ໃສ່ເຟຣມໜ້າ ໃສ່ບັງໂຄນໜ້າ ປະກອບຊຸດສີແລ້ວ ແລ້ວເບິ່ງຊົງອີກເທື່ອໜຶ່ງວ່າມັນຊິແບບ ຊົງມັນຊິງາມສ່ຳໃດເນາະ. ຊົງກໍຊິປະມານນີ້ເນາະ. ດຽວເຮົາໃສ່ຊຸດສີແລ້ວເຮົາຊິຖ່າຍເບິ່ງອີກເທື່ອໜຶ່ງເນາະ. ໂອເຄປະ ດຽວໄປຕອນນັ້ນເລີຍເນາະ ເພື່ອບໍ່ເປັນການເສຍເວລາ. ໄປ. ໂອເຄທຸກຄົນ ຫຼັງຈາກນັ້ນເຮົາກໍໄດ້ປະກອບເປັນທີ່ຮຽບຮ້ອຍເນາະ. ມາ ດຽວພາເບິ່ງວ່າມັນຊິຕ່ຳສ່ຳໃດເນາະ. ນີ້ ປະມານນີ້ເນາະ. ມາ ດຽວພາເບິ່ງທາງໜ້າເນາະ ວ່າຊົງມັນຊິຕ່ຳສ່ຳໃດເນາະ. ມາເລີຍເນາະ ນີ້ ສຸດເລີຍເນາະ. ນີ້ ອັດແຜງຄໍໜ້າ ນີ້ເນາະ. ສ່ວນບັງໂຄນນີ້ຂ້ອຍໄດ້ເອົາອັນນີ້ມັດເອົາເນາະ ມັດເອົາເນາະ ນີ້ເນາະ ຕັດອອກແລ້ວນີ້ກໍເວີກເລີຍ. ມັນຊິຈັບບໍ່ໄດ້ເນາະ ບໍ່ມີນັອດຈັບ ແລ້ວເຮົາກໍໄດ້ຫາໜ່ວຍກຸ້ງມັດເອົາເນາະ. ມັດເອົາເນາະ ເພາະມັນຢູ່ ມັນກໍແໜ້ນຢູ່ເນາະ ແໜ້ນຢູ່ເນາະ ໜ່ວຍກຸ້ງມັດກໍແໜ້ນຢູ່. ນີ້ເນາະ ປະມານນີ້ເລີຍ ຊົງກໍໄດ້ ນີ້ ໂອເຄເນາະ ປະມານນີ້ເລີຍ. ໂອເຄເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາມາຕັດແຜງຄໍໜ້າໃຫ້ເບິ່ງເນາະ. ໂລດຊົງໜ້າໃຫ້ມັນຕ່ຳເນາະ ມັນກໍຕ່ຳໂອເຄເລີຍເນາະ. ເຫັນເບິ່ງຄວາມຕ່ຳເນາະ ປະມານນີ້ເນາະ ຄວາມຕ່ຳກໍໄດ້ນີ້ 4 ນິ້ວພໍດີເນາະ ເກືອບ 4 ນິ້ວຫັ້ນແຫຼະ. ປະມານນີ້ເລີຍເນາະ. ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຈີກັນໃໝ່ຄລິບໜ້າເນາະ. ສຳລັບຄລິບນີ້ກໍຂໍລາໄປກ່ອນເນາະ ບາຍບາຍ let's go. ຄລິບໜ້າເຮົາຈະເຮັດຫຍັງ ຢ່າລືມກົດໄລກົດຕິດຕາມໄວ້ເນາະ ມັນຈະບໍ່ພາດຄລິບໃໝ່ໆເນາະ. ໂອເຄ ໄປກັນເລີຍ let's go ບາຍບາຍ.